ຂ້ອຍເຊື່ອເລີຍວ່າຊີວິດຫຼາຍໆຄົນນັ້ນອາດຈະພົບເຈີສິ່ງທີ່ເຮົາເຄີຍເຮັດຜິດພາດມາກ່ອນ, ແຕ່ສຳລັບບາງຄົນນັ້ນ ເມື່ອພົບສິ່ງທີ່ເຮົາເຄີຍເຮັດຜິດພາດມາກ່ອນ, ພົບໃນສິ່ງທີ່ເຮົາເຄີຍເຮັດສິ່ງທີ່ບໍ່ດີມາກ່ອນ ຫຼື ໂດນຄົນອື່ນຮ້າຍ ຫຼື ໂດນຄົນອື່ນເວົ້າໃຫ້ໃນສິ່ງທີ່ເຮົາເຮັດບໍ່ດີ, ເຮັດບໍ່ຖືກໃຈເຂົາເຈົ້າ. ມັນເປັນສິ່ງໜຶ່ງຢູ່ແລ້ວຂອງສັງຄົມມະນຸດທີ່ຢູ່ໃນໂລກປັດຈຸບັນນີ້. ໃຜທີ່ເຮັດຜິດພາດ, ໃຜທີ່ເຮັດບໍ່ດີ, ບໍ່ຖືກໃຈ, ກໍອາດຈະໄດ້ຮັບຄຳຕິຕຽນ, ຄຳຕຳໜິຕິຊົມ. ແຕ່ສິ່ງເຫຼົ່ານັ້ນ ບາງຄົນເນາະ ເກັບເອົາຄຳເຫຼົ່ານັ້ນມາເປັນສິ່ງໜຶ່ງທີ່ດຶງຕົວເອງລົງ ໂດຍທີ່ບໍ່ກ້າທີ່ຈະສະແດງຄວາມຄິດເຫັນ, ໂດຍທີ່ບໍ່ກ້າທີ່ຈະເຮັດໃນສິ່ງທີ່ຕົວເອງຢາກເຮັດ. ແຕ່ໃນຂະນະທີ່ບາງຄົນດຶງເອົາຄວາມຜິດພາດເຫຼົ່ານັ້ນມາເປັນເຊື້ອເພີງ, ດຶງເອົາຄວາມຜິດພາດເຫຼົ່ານັ້ນມາເປັນພະລັງແຮງໃນການສູ້ຕໍ່, ໃນການຜັກດັນຕົວເອງໃຫ້ມີຄວາມຮູ້ຄວາມສາມາດຫຼາຍຂຶ້ນ. ດັ່ງກຸ່ມຄົນທີ່ປະສົບຜົນສຳເລັດຢູ່ໃນໂລກນີ້ ເຊັ່ນວ່າ ບິລ ເກດ, ສະຕີຟ ຈັອບ, ອີລອນ ມັສ, ແຈັກ ມາ, ໂອປຣາ ວິນຟຣີ, ສອງພີ່ນ້ອງຕະກຸນ ໄຣສ໌, ເຈຟ ເບຊອສ, ວໍເຣນ ບັຟເຟັດ. ຄົນເຫຼົ່ານີ້ລ້ວນແລ້ວແຕ່ຜ່ານຄວາມຜິດພາດ, ລ້ວນແລ້ວແຕ່ຜ່ານສິ່ງທີ່ເຂົາບໍ່ເຄີຍເຮັດມາກ່ອນ, ລ້ວນແລ້ວແຕ່ຜ່ານສິ່ງທີ່ຄົນອື່ນດູຖູກ, ຄົນອື່ນເວົ້າໃຫ້ ໃນສິ່ງທີ່ຕົວເອງບໍ່ຖະໜັດ, ໃນສິ່ງທີ່ຕົວເອງເຮັດປັດຈຸບັນນີ້. ແຕ່ສິ່ງທີ່ເຮັດໃຫ້ເຂົາມາຮອດປັດຈຸບັນນີ້, ແຕ່ສິ່ງທີ່ເຮັດໃຫ້ເຂົາສາມາດຜ່ານຜ່າກັບອຸປະສັກຕ່າງໆເຫຼົ່ານັ້ນ ຄືເຂົາຮຽນຮູ້ຈາກສິ່ງທີ່ຜິດພາດ, ຄືເຂົາຮຽນຮູ້ຈາກສິ່ງທີ່ເຂົາບໍ່ຮູ້. ຄັ້ງທຳອິດເຈົ້າອາດຈະເຮັດຜິດພາດ ເນື່ອງຈາກເຈົ້າບໍ່ເຄີຍລົງມືເຮັດມາກ່ອນ. ຄັ້ງທີສອງ ເຈົ້າອາດຈະເຮັດຜິດພາດອີກເທື່ອໜຶ່ງ ເພາະເຈົ້າອາດບໍ່ຄຸ້ນເຄີຍກັບມັນ. ຄັ້ງທີສາມ, ຄັ້ງທີສີ່, ຄັ້ງທີຫ້າ, ຄັ້ງທີຫົກ ຈົນຮອດຄັ້ງທີ 100 ຄັ້ງທີ 1000. ຖ້າເຈົ້າເຮັດມັນຊ້ຳໆ, ເຈົ້າຮຽນຮູ້ຈາກຄວາມຜິດພາດຂອງເຈົ້າ, ຂ້ອຍເຊື່ອເລີຍວ່າຊີວິດຂອງເຈົ້າຊິກ້າວໜ້າ ແລະ ເກັ່ງຂຶ້ນໃນສິ່ງທີ່ເຈົ້າເຮັດຢ່າງແນ່ນອນ. ເມື່ອໃດກໍຕາມທີ່ເຈົ້າພົບກັບຄວາມຜິດພາດ, ເມື່ອໃດກໍຕາມທີ່ເຈົ້າພົບກັບຄວາມລຳບາກ, ເມື່ອໃດກໍຕາມທີ່ເຈົ້າໂດນຄົນອື່ນເວົ້າໃຫ້, ດູຖູກເຈົ້າໃນສິ່ງທີ່ເຈົ້າບໍ່ເຄີຍເຮັດມາກ່ອນ, ໃຫ້ເຈົ້າບອກກັບຕົວເອງຢູ່ສະເໝີວ່າ ມື້ນີ້ເຈົ້າອາດຈະບໍ່ເກັ່ງ, ແຕ່ເຈົ້າຕ້ອງພັດທະນາໄດ້. ເຈົ້າຈະເປັນໃຜໃນມື້ນີ້ມັນບໍ່ສຳຄັນ, ມັນສຳຄັນທີ່ວ່າເຈົ້າຊິເປັນໃຜໃນມື້ອື່ນ. ເກັບເອົາບົດຮຽນທີ່ເຈົ້າເຮັດຜິດພາດເຫຼົ່ານັ້ນ, ເກັບເອົາບົດຮຽນທີ່ເຈົ້າເຄີຍເຮັດສິ່ງທີ່ມັນບໍ່ຖືກຕ້ອງມາກ່ອນໜ້ານັ້ນ, ເອົາມາເປັນສິ່ງໜຶ່ງທີ່ມັນເປັນຕົວຜັກດັນເຈົ້າໄປສູ່ເປົ້າໝາຍທີ່ດີກວ່າ. ຢ່າເກັບຄຳທີ່ມັນບໍ່ດີເຫຼົ່ານັ້ນມາໃສ່ໃຈຂອງເຈົ້າ, ເພາະຄຳທີ່ມັນບໍ່ດີເຫຼົ່ານັ້ນ ມັນເປັນພຽງສິ່ງໜຶ່ງທີ່ຈະດຶງເຈົ້າລົງ. ສະນັ້ນ, ຂ້ອຍຢາກໃຫ້ເຈົ້າ learn from mistake, ຮຽນຮູ້ຈາກສິ່ງທີ່ຜິດພາດ, ຮຽນຮູ້ຈາກສິ່ງທີ່ເຈົ້າບໍ່ເຄີຍເຮັດມາກ່ອນ. ໃນສິ່ງທີ່ເຈົ້າເຮັດປັດຈຸບັນນີ້, ບາງຢ່າງມັນອາດຈະເປັນສິ່ງທີ່ຍາກສຳລັບເຈົ້າ, ເພາະເຈົ້າຍັງບໍ່ຄຸ້ນເຄີຍ, ເພາະເຈົ້າອາດຈະຍັງບໍ່ມີປະສົບການດ້ານນັ້ນມາໂດຍຕົງ. ສະນັ້ນ, ພະຍາຍາມຮຽນຮູ້ຈາກຄົນທີ່ເຂົາເກັ່ງ, ຮຽນຮູ້ຈາກຄົນທີ່ເຂົາມີປະສົບການມາກ່ອນ, ເພື່ອຊີວິດຂອງເຈົ້າຈະໄດ້ພັດທະນາຂຶ້ນ ແລະ ເກັ່ງຂຶ້ນໃນອະນາຄົດ. ສະບາຍດີ.